ສະບາຍດີທຸກໆຄົນ ມາເດີ ມາກິນຕຳບັກຫຸ່ງນຳກັນຮອບເດິກ ຕຳບັກຫຸ່ງປຸ້ນເຂົ້າປຸ້ນເດີ ມາ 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 ມາກິນນຳກັນແຊບໆ ເຜັດໆ ແຊບໆ. ແຊບ ວ້າຍ ແຊບຫຼາຍ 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 ມາກິນນຳກັນ ມາກິນນຳກັນເດີ. ແຊບຂະໜາດ ແຊບຫຼາຍ. ມື້ນີ້ໃຊ້ໄມ້ທູ່ ມື້ນີ້ນະ ໄມ້ທູ່ ຕະກຽບ. ຊ່ວງວະແທ້ໆ ມັນ. ເປັນຢາສະໝຸນໄພ ຜັກຂາວທອງ. ຄົນຈີນມັກກິນ ກິນອັນນີ້ ແນວໃດວ່າເປັນສະໝຸນໄພ ເປັນຫຍັງນີ້ ເຮົາຕ້ອງຊອກມາກິນ. ຕຳກິນເອງໄດ້ງ່າຍໆ ສະບາຍຢູ່ບ້ານ ຢາກກິນຍາມໃດກໍຕຳໂລດ ບໍ່ໄດ້ຊື້ເພິ່ນ ຊື້ເພິ່ນຍາມນີ້ບໍ່ໄດ້ລະ ເພິ່ນປິດຮ້ານລະ. ບໆໆ ເຜັດໆ ແຊບໆ ກິນແຕ່ຕຳບັກຫຸ່ງເລີຍເນາະ ປໍເປັດເນາະ. ບໍ່ມີປຸ້ງ ບໍ່ມີກຸ້ງ ບໍ່ມີປູປາຊີ້ນແຊບໆ ຄືເພິ່ນກິນເນາະ. ມັກກິນຕຳບັກຫຸ່ງ. ຈັດໄປ ຈັດໄປ. ມາ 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 ມາກິນນຳກັນ. ໂອ້ຍ ແຮງກິນແຮງແຊບ ແຮງເຜັດແຮງແຊບ. ແຊບຫຼາຍ. ແຊບຫຼາຍ ມື້ນີ້ມີຜັກ ຜັກ ກິນກັບຫຼາຍ ຖືກໃຈ ວ່າຕົວເອງກໍເປັນຄົນມັກກິນຜັກຢູ່ແລ້ວ. ຄລິບນີ້ເນາະ ພໍເທົ່ານີ້ກ່ອນເນາະ ແລ້ວເຮົາພົບກັນໃໝ່ໃນຄລິບຕໍ່ໆໄປ.